ສະບາຍດີທຸກຄົນ, ມື້ນີ້ເຮົາຊິພາທຸກຄົນໄປເບິ່ງເຮົາຫາມບັກເນາະ ວ່າເປັນແນວໃດ. ໄປເບິ່ງນຳກັນເລີຍ. ອັນນີ້ຈະເປັນການກະກຽມເຄື່ອງໃນຕອນເຊົ້າ ມື້ທີ່ວ່າຈະເຂົ້າໄປໂຄງການເນາະ. ຕອນນີ້ເຮົາກຳລັງເອົາລົດລົງໄປເຊບັງເຮງ ເພື່ອທີ່ຈະວ່າຂຶ້ນບັກເນາະ. ໄປເບິ່ງນຳກັນເລີຍທຸກຄົນ. ມາຕອນນີ້ເຮົາກະຮອດປ້ຳນ້ຳມັນຢູ່ເຊໂປນ. ກ່ອນທີ່ວ່າເຮົາມາແຕ່ສະໜາມ ເຮົາໂຄງການ ເຮົາຕ້ອງໄດ້ມາໃສ່ນ້ຳມັນໃຫ້ເຕັມຖັງໄວ້ທຸກໆເດືອນ ເພື່ອວ່າກຽມພ້ອມໄວ້ເນາະ ເພື່ອວ່າເຮົາມາຕໍ່ເດືອນໜ້າອີກ ບໍ່ໄດ້ໄປໃສ່ນ້ຳມັນ ເຮົາຕ້ອງໃສ່ນ້ຳມັນໄວ້ທຸກໆຄັນ. ຈະມີລົດຮາໂລເຮົາເຕັມປ້ຳເລີຍເນາະ ມາລໍຖ້າໃສ່ນ້ຳມັນ. ຫຼັງຈາກເຮົາໃສ່ນ້ຳມັນແລ້ວ ເຮົາກະອອກໄປໂຄງການໃຫຍ່ເຮົາເລີຍ ແຕ່ປ້ຳຫາໂຄງການໃຫຍ່ເຮົາກະບໍ່ໄກປານໃດ. ກ່ອນຊິຮອດຫ້ອງການກະມີພະນັກງານເຮົາມານັ່ງລໍຖ້າຢູ່ທາງເນາະ ເພື່ອເບິ່ງການສັນຈອນລົດລາງຕ່າງໆ. ຕອນນີ້ເຮົາກະໄດ້ມາຮອດຫ້ອງການເຮົາ ເຮົາຕ້ອງໄດ້ລໍຖ້າໂມງເຮົາກ່ອນຢູ່ທາງນອກເນາະ ເພາະວ່າເປັນໂມງໃຜໂມງມັນ ເຮົາເຂົ້າ 11 ຫາ 12 ໂມງ. ຕອນນີ້ທັນໄດ້ຮອດຄິວເຮົາ ເຮົາກະຕ້ອງໄດ້ມາຖ້າຢູ່ທາງນອກກ່ອນ. ລົດຫຼາຍມື້ນີ້ ເພາະວ່າເປັນມື້ເຂົ້າຫ້ອງການ. ຮົາເຂົ້າມາຈອດ ຕອນນີ້ຈະມີພະນັກງານເພິ່ນກວດສອບລົດເນາະ ເຂົ້າມາຖາມໂມງເຮົາວ່າເຂົ້າຫ້ອງການຈັກໂມງ ຈັກໂມງ ເພາະວ່າເຮົາທັນໄດ້ຮອດໂມງເຂົ້າ ເຮົາຕ້ອງໄດ້ໄປຖ້າຢູ່ທາງຫຼັງອີກ ຂອງບ່ອນຈອດລົດອີກບ່ອນໜຶ່ງເນາະ. ສຳລັບຄລິບນີ້ກະຂໍຈົບລົງພຽງເທົ່ານີ້ເນາະທຸກຄົນ. ຝາກທຸກຄົນຊ່ອຍກົດໄລ ກົດແຊ ກົດ Subscribe ໃຫ້ແດ່ເດີທຸກຄົນ ເພື່ອເປັນກຳລັງໃຈເຮັດຄລິບໜ້າອີກຕໍ່ໄປ.